ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີ. ມື້ນີ້ກໍຊິໄດ້ພາມາໜຶ້ງເຂົ້າກ່ຳເນາະ, ຕອນເຮົາກໍຊິໄດ້ໄປເບິ່ງພໍ່ນ້ອງວີເນາະ, ໄປເບິ່ງກັນເລີຍ. ນີ້ກໍແມ່ນເຂົ້າກ່ຳທີ່ເຮົາໝ່າໄວ້ເນາະ, ແຕ່ມັນກໍຊິເປັນສີແບບນີ້ແດ່ ເພາະວ່າໄດ້ປະສົມເຂົ້າສານລົງໄປເນາະ, ເຂົ້າສານຂາວຫັ້ນນະ. ເຂົ້າກ່ຳຕຳ ບໍ່ແມ່ນເຂົ້າກ່ຳສີທີ່ວ່າປອກອອກແຕ່ເປືອກເປັນດຳອຸ້ມທຸ່ມນະເນາະ. ອັນນີ້ເຮົາຕຳມັນກໍຊິໝຸ່ນໆຫັກໆແດ່, ຕຳຄົກມອງນະພີ່ນ້ອງ, ຕຳຄົກມອງແບບດັ້ງເດີມ ແບບໂບລານ ແຕ່ພໍ່ແຕ່ແມ່ເຮົາເຄີຍພາຕຳຫັ້ນນະ. ຈັກມື້ກ່ອນຊິພາໄປເບິ່ງເນາະ ການຕຳຄົກມອງຊິເປັນແນວໃດ. ຕອນນີ້ເຮົາກໍຊິເສີໃສ່ຫວດແລ້ວ, ເຮົາຊິໄດ້ເອົາໄປໜຶ້ງ ເຮັດເຂົ້າສັງຂະຍາ. ຄືວ່າຕ້ອງມີຫຼາຍຄົນຢູ່ເນາະ ທີ່ມັກສັງຂະຍາເຂົ້າກ່ຳເນາະ. ເບິ່ງລີລາພໍ່ນ້ອງວີເສີ. ຊື້ເຂົ້າຮ້ານເນາະ ເພາະວ່າຄົວເຮົາເພຕອນນີ້ເນາະ. ຄົວເຮົາກໍມັນຫັກເນາະ ເຮົາກໍເລີຍໄດ້ມາເສີຢູ່ຮ້ານ. ສະບາຍດີພີ່ນ້ອງ. ເຂົ້າກ່ຳ ນີ້ເດ້ຄົວນ້ອຍເຮົາ ຄົວນ້ອຍຄອຍຖ້າໃຫ້ສ້ອມ ເຫັນບໍ່ ສ່ອງເຂົ້າໄປກໍເຫັນທາງໃນເລີຍຕະລຸ. ຍັງສ້ອມບໍ່ໄດ້ ມັນຫັກເນາະ ໄມ້ຫັກມັນດຸ່ມ ມັນຫັກ ມັນດອກລະປວກກິນມັນ. ເຮັດຮ້ານພີ່ນ້ອງ ມັນດົນນະ. ໂອ້ ລ້າງເພື່ອໃຫ້ມັນເໝັນເນາະ. ບໍ່ໃຫ້ເໝັນ ຄືກັບໜຶ້ງເຂົ້າທຳມະດາແຫຼະເນາະ. ກິນເຂົ້າກ່ຳບໍ? ມືກໍດຳໆ ເພາະວ່າເຮົາຜ່າຂ້າວເນາະ. ງາມບໍ່? ມາກິນນຳກັນເດີ. ນຳພໍ່ນ້ອງວິມາເນາະ. ເອົາແນວປິດ. ບາດນີ້ເຮົາກໍຊິເບິ່ງພໍ່ນ້ອງວິຂູດໝາກພ້າວເນາະ. ເອົາກະຕ່າຍກ່ອນ ພໍ່ນ້ອງວິວ່າກະຕ່າຍເຮົາພັດໄປລີ້ຢູ່ໃສບາດນີ້. ແທນໆໆ ນີ້ແຫຼະແມ່ນກະຕ່າຍຂອງເຮົາ. ມີຫາງມີຫົວ ປາກບໍ່ມີ. ມີແຕ່ແຂ້ວ. ນີ້ແຫຼະປາກກະຕ່າຍ. ຕອນນີ້ພໍ່ນ້ອງວິກໍໄດ້ຜ່າເອົານ້ຳໝາກພ້າວອອກເລີຍ. ໝາກພ້າວກັບໝາກພ້າວ ອ້າຍກັບນ້ອງ. ອັນນີ້ແມ່ນນ້ອງ. ອັນນີ້ແມ່ນນ້ອງ ອັນນີ້ແມ່ນອ້າຍ. ອ້າຍບໍ່ຄືມີຕາມີປາກບາດນີ້. ອັນນີ້ແມ່ນອ້າຍພຸ້ນນະ. ໂອ້ຍ ເຮົາຕ້ອງເອົາຕາອອກກ່ອນ. ເອົາຕາອອກກ່ອນພໍ່ນ້ອງວິ. ໝາກພ້າວກໍມີຕາບາດ. ໝາກພ້າວມີຕາ ໝາກກະ ກະກິນໄດ້. ພ້າວຕື່ມຕາໃຫ້ເພິ່ນເນາະ. ຕອນນີ້ເຮົາກໍຕ້ອງເອົາຕາເພິ່ນອອກກ່ອນ ກ່ອນຊິມາຂູດ. ຕ້ອງເອົານ້ຳອອກອີກ. ໂອ້ ນ້ຳຫຼາຍ ສັງເກດເດີວ່າ ໂອ້ ນ້ຳຫຼາຍເນາະ. ເກືອບເຕັມ ເກືອບເຕັມເລີຍ ສອງອ້າຍນ້ອງລົງ. ເຮົາກໍຊິຕ້ອງເອົາອອກເນາະ. ມັນຊິເປັນຫຍັງເນາະ ເອົານີ້ອອກ. ເປັນຄົກບໍ່ ຫຼືເປັນຫຍັງ ຫຼືເປັນກະໂປງພ້າວ. ເປັນຄົກພີ່ນ້ອງບາດນີ້. ພ້າວຍັງຄືອ່ອນ ທອດພ້າວກະທິ. ນີ້ກໍແມ່ນຂູດໝາກພ້າວເນາະ. ມາຊ່ອຍຂູດແດ່ພີ່ນ້ອງ. ເຮັດສັງຂະຍາແລ້ວກໍມາກິນນຳກັນເດີພີ່ນ້ອງ. ໂອ້ ພໍ່ນ້ອງວິນີ້ກິນຫຍັງລະ? ຖ້າກິນໝາກພ້າວກໍຊິບໍ່ພໍ. ມັນ ພໍ່ນ້ອງວິວ່າມັກຂູດໄວກໍຂູດໃຫ້ໄວ. ພໍ່ນ້ອງວິກໍມີຄວາມເກັ່ງຫຼາຍດ້ານຢູ່ນະ ເຮັດຢູ່ເຮັດກິນ ຂູດໝາກພ້າວກໍເປັນນະ ເຮັດວຽກເຮັດງານກໍແບບແມ່ນລາວເນາະ. ຄວາມເກັ່ງລາວກໍມີຫຼາຍດ້ານ ຄວາມສາມາດຂອງລາວ ຂູດໝາກພ້າວລາວກໍຂູດເປັນ ຕັກນ້ຳລາວກໍຕັກເປັນເນາະ. ແລ້ວໄປແລ້ວໂປະໜຶ່ງ. ນີ້ກໍແມ່ນໂປະໝາກພ້າວພໍ່ນ້ອງວິເນາະ. ອັນນີ້ເພິ່ນວ່າເພິ່ນຊິເຮັດຄົກ ເພິ່ນໄດ້ຕັດອອກ. ຖ້າລໍລຸ້ນເດີພີ່ນ້ອງວ່າຊິເປັນຄົກຫຼືບໍ່. ຖ້າລໍຊົມຄລິບ ຖ້າເປັນຄົກກໍຊິມີຄລິບອອກມາໃຫ້ເບິ່ງ ວ່າຊິຕຳມ່ວນຄືຄົກຢູ່ບໍ່ ຫຼືວ່າແນວໃດ. ແມ່ນ້ອງວິກໍຍັງບໍ່ເຄີຍຕຳເລີຍຈັກເທື່ອ ໂປະໝາກພ້າວ. ພໍ່ນ້ອງວິເພິ່ນກໍໄດ້ຂູດເສັດເປັນທີ່ຮຽບຮ້ອຍແລ້ວເນາະ. ເພິ່ນກໍໄດ້ເອົາໃສ່ກະໂປະໝາກພ້າວເພິ່ນ. ດຽວເຮົາໄປເບິ່ງເພິ່ນຊິກເຂົ້າເນາະ. ຕອນນີ້ພໍ່ນ້ອງວິເພິ່ນກໍຊິກເຂົ້າເນາະ. ບໍ່ຮູ້ຊິກເປັນຫຼືບໍ່. ສຸກຍັງນີ້? ສຸກແລ້ວ. ຕອນນີ້ກໍສຸກເປັນທີ່ຮຽບຮ້ອຍແລ້ວເນາະ. ພໍ່ນ້ອງວິກໍຊິໄດ້ເອົາມາປະສົມນ້ຳຕານ ແລ້ວກໍໝາກພ້າວຂູດໄວ້. ເຂົ້າເຮົາກໍບໍ່ຢາກລົງເນາະ. ເຈົ້າບໍ່ຊິກອີກເທື່ອເນາະ ກ່ອນຊິເອົາລົງ. ເອົາ ລົງກໍໄດ້ບາດ. ອັນນີ້ກໍແມ່ນໝາກພ້າວ ຊິຊີມເບິ່ງວ່າມັນຫຼືບໍ່. ມັນພີ່ນ້ອງ. ດຳທຸ່ມໆ ແຕ່ກໍຍັງບໍ່ດຳແຮງເນາະ. ດຳບໍ່ແຮງ ເພາະວ່າປົນເຂົ້າເນາະ. ຖ້າບໍ່ປົນກໍຊິດຳກວ່ານີ້ເນາະ. ແມ່ນແຫຼະ. ເອົາໝາກພ້າວລົງດູບາດນີ້. ອັນນີ້ເຮົາກໍໄດ້ເອົາໝາກພ້າວໂຮຍລົງໄປ. ໃສ່ຫຼາຍໆເນາະ ຊິມັນເນາະ. ໃສ່ຫຼາຍໆ. ພໍ່ນ້ອງວິກໍໄດ້ໃສ່ໝາກພ້າວເຕັມໝາກເພິ່ນເລີຍ ເພິ່ນຢາກເອົາມັນໆເນາະ. ໃຜມີວິທີເຮັດກິນແບບໃດ ແບບວ່າເອົາແຊບກວ່ານີ້ກໍແນະນຳມາບອກແມ່ນ້ອງວິນີ້ເດີ. ເພາະວ່າເຂົ້າເຮົາຍັງຫຼາຍຢູ່ເນາະ ຍັງຫ້າຫົກກະສອບ ຍັງເຮັດກິນໄດ້ຫຼາຍ. ເພິ່ນກໍໄດ້ເທນ້ຳຕານ. ໃຜມັກຫວານຫຼາຍກໍຊິເອົາຫວານຫຼາຍເນາະ. ເຮົາເອົາຫວານປານກາງ ເພາະວ່ານ້ຳມູກຊິໄຫຼ ເນາະ. ຊິໄດ້ລຸ້ນຕໍ່. ຕ້ອງຄ່ອຍໆ ເພາະວ່າເຂົ້າຫຼາຍ ດຽວມັນຊິອອກທາງນອກກະຕູ. ເບິ່ງກໍເປັນຕາແຊບຢູ່ເນາະ. ດຽວເຮົາເຮັດແລ້ວເອົາໃສ່ໝີມາພັນຖົງເບິ່ງ ໃຫ້ໝີພູມາພັນຖົງເບິ່ງ ເປັນໜູທົດລອງເບິ່ງດູໝີພູ ແຊບບໍ່? ເອົາ ຊີມເບິ່ງກ່ອນເນາະ. ໃຊ້ມືຊີມເລີຍ. ເປັນໃດລະ? ຫວານພໍບໍ່? ຫວານ ຍັງຕ້ອງເຕີມອີກເນາະ. ເຕີມຫວານອີກຈັກໜ້ອຍບໍ່? ມາເດີພີ່ນ້ອງ ທີ່ກຳລັງຫິວ ມາກິນກຳກັນເດີ. ກິນຍົວໆເລີຍເນາະ ພໍ່ນ້ອງວິນ. ເອົາບໍ່ຫວານ ເອົາຊ່ຳນີ້ກໍໄດ້ເນາະ ເພາະວ່າຊ່ວງນີ້ອາກາດໜາວ ຫວານແຮງບໍ່ໄດ້ ຫວານແຮງຫຼາຍເປັນຫວັດ. ຕອນນີ້ເຮົາກໍໄດ້ປະສົມຮຽບຮ້ອຍເນາະ ພໍ່ນ້ອງວິກໍມາກິນ ພໍ່ນ້ອງວິກໍບອກວ່າແຊບນົວຫຼາຍເນາະ ເຮັດເອງເນາະ ແຊບນົວຂະໜາດ ພໍ່ນ້ອງວິວ່າ. ມາເດີ ມາກິນເດີ ໃຜຢາກກໍມາກິນນຳເດີ. ອັນນີ້ກະ ພໍ່ນ້ອງວີກໍບອກວ່າແຊບຫຼາຍ. ຝາກກົດໄລ້ ກົດແຊ ກົດ Subscribe ໃຫ້ແດ່ເດີພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ແດ່ເດີ. ບາຍບາຍ. ບາຍ.